ສະບາຍດີເບິດສູ່ຜູ້ສູ່ຄົນເນາະ FC ເນາະ. ຕອນນີ້ທີມງານເຮົາກຳລັງເກັບເຄື່ອງເກັບຂອງຮຽບຮ້ອຍ ສຳເລັດເສັດສິ້ນ ກິນເຂົ້າກິນນ້ຳກິນປາເນາະ. ກຳລັງຊິຂຶ້ນລົດພີ່ນ້ອງ ກຳລັງຊິກັບເມືອບ້ານເມືອຊ່ອງພີ່ນ້ອງເອີຍ. ມື້ນີ້ກົງກັບວັນທີ 18 ພີ່ນ້ອງ ທີມງານຄະນະຊາວຄະນະແທ່ງຄຳແລ່ນຂະບວນຂອງເຮົາເນາະ ກຳລັງຊິກັບເມືອບ້ານພີ່ນ້ອງ. ບັນຍາກາດດີດີພີ່ນ້ອງ ແຄມເຊມື້ຄືນນີ້ ບັນຍາກາດດີ. ກຳລັງຈະຂຶ້ນລົດພີ່ນ້ອງ ອ້າຍນ້ອງເຮົາ ທີມງານເຮົາກຳລັງຂຶ້ນລົດເດີ. ພາຍໃນລົດກະຫຼາຍຄູ່ຫຼາຍຄົນພີ່ນ້ອງ ລົດຄັນດຽວໃສ່ໄດ້ 40 ປາຍຄົນພີ່ນ້ອງເອີຍ. ແດດແດ່ ຜ້າກັ້ງກໍບໍ່ມີພີ່ນ້ອງ ເອົາຜ້າຄູບານີ້ໄດ້ມາກັ້ງ. ເອົາ ເອົາໃສ່ເງິນໃໝ່ ເອົາໄວ້ຫາເງິນ ເຈົ້າກໍທີ່ກໍຂຶ້ນຫຼາຍ 3-5 ລ້ານພຸ້ນ. ມີໜຸ່ມມີສາວພີ່ນ້ອງ. ຝາກໄວ້ຢູ່ບໍ່? ກໍຕ້ອງໄປວາງ ຝາກໄວ້ຢູ່ບໍ່? ໄປເດີ ໄປເດີ. ເອົາໄວ້ໃຫ້ດີ ເງິນ ເຮັດໃຫ້ຕາຍແລ້ວກູກໍບໍ່ໄດ້ຫຼາຍ. ໜ້າເຫຼືອງເບິດ ຜ້າເຫຼືອງພີ່ນ້ອງ ໜ້າເຫຼືອງໜ້າແດງເບິດພີ່ນ້ອງເອີຍ. ກຳລັງກັບພີ່ນ້ອງ ກຳລັງຊິຂຶ້ນລົດກັບບ້ານກັບຊ່ອງ. ສະບາຍດີ ສະບາຍດີເນາະ. ໂອ້ຍເນາະ ຕອນນີ້ກຳລັງໄດ້ຜ້າມາໃໝ່ພີ່ນ້ອງ ຜ້າມາໃໝ່. ເອົາເນາະທຸກຄົນ ຕອນນີ້ເຮົາກໍຂຶ້ນມາທີ່ລົດຕູ້ຮຽບຮ້ອຍເນາະພີ່ນ້ອງເນາະ. ຂຶ້ນມາຮອດແລ້ວພີ່ນ້ອງ ມື້ນີ້ຂີ່ລົດຕູ້ຄືເກົ່າພີ່ນ້ອງ ລົດແກ່ຕູ້ເນາະ ແອເຢັນໆ ແອທຳມະຊາດເຮົານີ້ເນາະ. ມື້ນີ້ຈະເປັນວັນພັກຜ່ອນພີ່ນ້ອງ ບໍ່ໄດ້ຮັບການຮັບງານ ເພາະວ່າມື້ນີ້ເປັນວັນສິນຫຼັກເນາະ. ທີມງານຂອງເຮົາກໍບໍ່ໄດ້ຮັບງານເນາະພີ່ນ້ອງ. ມື້ອື່ນນີ້ຈະໄປບ້ານຫໍເຂົ້າ ເມືອງໂຂງເດີພີ່ນ້ອງເດີ. ຢ່າລືມຢ່າພາດເນາະພີ່ນ້ອງ. ຕອນນີ້ທີມງານເຮົານີ້ກຳລັງປູຜ້າເນາະ ຜ້າສະບົງຄູບາເນາະ ເພາະວ່າຂໍເພິ່ນມາແລ້ວເນາະ. ມາມຸງ ເພາະມັນແດດຫຼາຍພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ການໄປການມາຂອງໝໍຮ້ອງໝໍລຳເນາະ ກະອິດເມື່ອຍເອື່ອຍລ້າແດ່ ບາງທີກະແດດ ບາງທີກະຝົນພີ່ນ້ອງ. ທາງນັ້ນທີມງານພະນັກງານຄອນວອຍເຮົາກຳລັງເອົາຄ່າພັກນ້ຳພັກນ້ຳແຮງເນາະພີ່ນ້ອງ ຄ່າແຮງເນາະ ກຳລັງເອົາຄ່າແຮງພີ່ນ້ອງເອີຍ. ແຕ່ລະຄົນນີ້ກະນອນ ບໍ່ໄດ້ພັກມາຫຼາຍຄືນແລ້ວພີ່ນ້ອງ 20 ປາຍກວ່າຄືນ. ຄືສຳລັບບ່າວພູວົງເອງກະບໍ່ໄດ້ນອນຫຼາຍຄືນເນາະ ຜົມກໍຈົນບໍ່ໄດ້ຕັດພີ່ນ້ອງເອີຍ ຜົມຍາວແຮງຊ່ວງນີ້. ມື້ອື່ນບາງເທື່ອໄປໄວ ບາງເທື່ອກໍໄດ້ຕັດ ບາງເທື່ອກໍບໍ່ໄດ້ຕັດພີ່ນ້ອງ. ຄັນຊິຕັດວັນສິນດັບກໍບໍ່ກ້າຕັດ ບໍ່ເຄີຍຕັດຜົມວັນສິນດັບເນາະ. ເອົາ ດຽວມາໃຫ້ເບິ່ງພີ່ນ້ອງ ຕອນອອກລົດເນາະທຸກຄົນເດີ. ຮ້ອນຫຼາຍພີ່ນ້ອງເອີຍ ບັນຍາກາດຢູ່ອັນນີ້ແຄມເຊນີ້ເຢັນໆເດ້ ບັນຍາກາດແຄມເຊພີ່ນ້ອງ. ວິວສູງ ນີ້ ໝູ່ບ້ານຂອງເຂົາກະອຸດົມສົມບູນເນາະພີ່ນ້ອງ. ຕອນນີ້ເຮົາຢູ່ບ້ານເດື່ອເໜືອເນາະພີ່ນ້ອງເນາະ ເມືອງຊະນະສົມບູນ. ໂອ້ ດຽວຊິໃຫ້ພີ່ນ້ອງເບິ່ງພີ່ນ້ອງ. ບໍ່ເຫັນຊ້ຳ ນັກເລງໃບຊາວເພິ່ນນັ່ງກິນເຂົ້າຢູ່ໃນວັດພີ່ນ້ອງເອີຍ ເລງໃບຊາວ. ມື້ເຊົ້ານີ້ເພິ່ນກໍມາຂໍເງິນ ເພິ່ນວ່າຊິເອົາໄປເຮັດບຸນ ກໍໃຫ້ເພິ່ນໄປ ແຕ່ວ່າບໍ່ໄດ້ອັດຄລິບໃຫ້ພີ່ນ້ອງໄດ້ເບິ່ງ ເພາະວ່າຄາມ້ຽນເຄື່ອງມ້ຽນຂອງເນາະ. ມື້ອື່ນມື້ຮືເນາະ ຈົນຮອດວັນທີ 29 ພີ່ນ້ອງ ຈັ່ງໄດ້ຢຸດ ພັກປະມານ 2 ມື້ເນາະ. ໂອ້ ພັກປະມານ 2 ມື້ນີ້ລະ ຍາວຕໍ່ເລີຍຈົນຮອດສົງການ ຍາວເລີຍຈົນຮອດສົງການປີໃໝ່. ໄດ້ພັກມື້ໜຶ່ງປີໃໝ່ນີ້ ໄດ້ຫຼິ້ນປີໃໝ່ມື້ດຽວພີ່ນ້ອງ ຍາວເລີຍ. ຂໍຂອບໃຈທຸກຜູ້ທຸກຄົນເດີ FC ທັງຝັ່ງໄທເນາະ ຝັ່ງລາວເຮົາເຊັ່ນກັນເນາະ ທີ່ໃຫ້ຄວາມສະໜັບສະໜູນເນາະພີ່ນ້ອງ ທີ່ໃຫ້ການເຂົ້າດູເຂົ້າຊົມ ທີ່ ທີ່ກົດໄລກົດແຊອອກໄປ. ຂອບໃຈທຸກໆຄົນເນາະ ທີ່ໃຫ້ກຳລັງໃຈບ່າວວົງເປັນນັກອັດຄລິບມືໃໝ່ເນາະ ຫຼືວ່າຊິເປັນວ່າຄຣີເອເຕີມືໃໝ່ກໍວ່າໄດ້ເນາະ. ການປາກ ການເວົ້າ ການຖ່າຍກໍບໍ່ທັນປານໃດ ຖ່າຍກໍບໍ່ທັນດີປານໃດ ເພາະວ່າກຳລັງເລີ່ມຕົ້ນພີ່ນ້ອງ ພວມເລີ່ມຕົ້ນປີນີ້ເນາະ ບໍ່ທັນເກັ່ງປານໃດ. ແລ້ວບາງງານກໍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ບາງງານກໍເມື່ອຍຫຼາຍພີ່ນ້ອງເອີຍ. ວ່າຊິຣີວິວແຕ່ລະໝູ່ບ້ານໃຫ້ເບິ່ງ ກໍບໍ່ໄດ້ຣີວິວ ເພາະວ່າຫິວນອນຫຼາຍພີ່ນ້ອງ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງເນາະ. ມື້ອື່ນຄືຊິໄດ້ຖ່າຍ ບາງເທື່ອກໍຊິໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ໄປຮອດບ້ານຮອດເຮືອນເຂົາ. ຕອນນີ້ທີມງານເຮົາກຳລັງ ໄດ້ແຕ່ບໍ່ຖ່າຍບໍ່ນີ້ ຂຶ້ນລົດມາ ນີ້ ນີ້ ຫ້ອງນ້ຳນີ້. ໂອ້ຍ ຫ້ອງນ້ຳສຸກເສີນພີ່ນ້ອງ. ເອີ ຫ້ອງນ້ຳສຸກເສີນນີ້ ຕອນນີ້. ໂອ້ ໝານບໍ່? ບໍ່ໝານປານໃດ ບໍ່ໝານປານໃດ. ຄ່າແຮງ. ໂອ້ຍ ໝໍນີ້ຈົນໄຂ້ພີ່ນ້ອງ. ໂອ້ຍ ຂອງຄົນນ້ອຍເທົ່າໃດພຸ້ນລະ ລ້ານປາຍນີ້ ເງິນເຕັມກຳເລີຍພີ່ນ້ອງເອີຍ. ໂອ້ ແພງ ປກກະຕິຈະເທົ່າໃດແພງ. ຄອນວອຍເຮົາຈົນໄຂ້ພີ່ນ້ອງເອີຍ ອອກງານຫຼາຍ. ເອີ ແມ່ນ ໄດ້ເງິນເຍອະແຍະຫຼາຍນະ. ນີ້ກໍຄືບ່າວໂລໂຊລາຍພີ່ນ້ອງ. ໄປນີ້ບໍ່ແມ່ນອີ່ຫຍັງເດ້ນີ້ ເມືອນີ້ໄປຫາ ໄປບ້ານເມືອງເດ້ນີ້ ໄປຫາຜູ້ສາວຢູ່ບ້ານເມືອງຢູ່ເດ້ພີ່ນ້ອງ. ເອົາ ວ່າงั้ນກໍຜູ້ 5 ລ້ານ 4 ລ້ານ 4 ລ້ານ 5 ລ້ານພີ່ນ້ອງ. ແພງນີ້ ຜູ້ດຽວ 6 7 ລ້ານ ປະມານໝື່ນກວ່າບາດນີ້ແຫຼະພີ່ນ້ອງເອີຍ. ເປັນ ໄດ້ຜູ້ໜຶ່ງ 7 ລ້ານ. 7 ລ້ານບໍ່ໄດ້ດອກ. ຕອນນີ້ທີມງານຂອງເຮົາກຳລັງຊິອອກລົດເນາະພີ່ນ້ອງ ກຳລັງຊິອອກຈາກໝູ່ບ້ານເຂົາ. ນີ້ລົດໄຖຈຸບເດ້ກະແພງ ຈຸບບໍ່? ອໍ ແພງພໍດີຈຸບໂລດ. ຈັກຈຸບແລ້ວ ຍັງລົດໄຖ ຍັງລົດໄຖເພິ່ນວ່າ ຍັງລົດໄຖ ພີ່ນ້ອງເອີຍ. ສະບາຍ ໜຶ່ງບອກມາ ມີແຕ່ຜູ້ເທ່ໆເດ້ ພະນັກງານຄອນວອຍ. ເອີ ໄດ້ຫຼາຍບໍ່ ໄດ້ຫຼາຍບໍ່ ບໍ່ເບິ່ງຫັ້ນ ໄປໃຫ້ຜູ້ສາວເບິດບໍ່ຈັກ. ໂອ້ ຍັງແໜບໜຶ່ງພຸ້ນ. ໂອ້ ເປັນແໜບ ເປັນແໜບເລີຍ. ເສັດ ຜູ້ສາວສ່ຳຊິກິນບັດນີ້. ບ້າ ຢ່າເວົ້າ. ໂອ້ ຮອດບ້ານເມີຍກຶກພີ່ນ້ອງເອີຍ ບ້ານເມີຍກຶກ ໄດ້ເງິນຫຼາຍ ໄດ້ເງິນຫຼາຍບໍ່? ຫຼາຍ ໂອ້ ໄດ້ປະມານໝື່ນກວ່າບາດພີ່ນ້ອງເອີຍ. ໂອ້ ພະນັກງານເຮົາ ຈາກຄ່າແຮງງານພີ່ນ້ອງ ພະນັກງານຫາມຕູ້ 7 ລ້ານ 7 ລ້ານ ໝື່ນບາດພີ່ນ້ອງ 10,000 ບາດ. ເອົ້າ ພີ່ນ້ອງ ຢ່າລືມກົດໄລກົດແຊເນາະ ກົດຕິດຕາມໄວ້ເນາະ. ຄລິບນີ້ກໍຝາກນຳສ່ຳນີ້ເນາະທຸກຄົນເນາະ. ເອົ້າ ຄລິບໜ້າເດຊິອັບເດດໃຫ້ພີ່ນ້ອງໄດ້ເບິ່ງໃໝ່ເນາະ. ຂໍຂອບໃຈທີ່ເຂົ້າເບິ່ງຄລິບເດີທຸກຄົນເດີ. ເອົ້າ ຂອບໃຈ FC ທຸກຄົນເດີ.